ສະບາຍດີ. ເນື້ອຫາຕໍ່ໄປນີ້ຈະເປັນເນື້ອຫາທີ່ຕໍ່ຈາກ EP ທີ່ແລ້ວ, ເຊິ່ງ EP ນີ້ຈະມາທຳຄວາມຮູ້ຈັກກັບຄຳສັບ ບິດ, ອາດ ແລະ ສະເປຣດ. ເຊິ່ງສອງຄຳສັບ, ສາມຄຳສັບນີ້ເນາະ ຈະເປັນຄຳສັບທີ່ມີສ່ວນສຳຄັນຫຼາຍ ເນື່ອງຈາກວ່າເປັນຄຳສັບທີ່ຢູ່ໃນພາກສ່ວນການຊື້ຂາຍນັ້ນເອງ. ເຊິ່ງຈະມາແປຄວາມໝາຍໃຫ້ທຸກຄົນໄດ້ຮັບຮູ້ ແລະ ເຂົ້າໃຈ. ບິດ ຫຼືວ່າບາຍເນາະ ກໍຄືເປັນລາຄາສະເໜີຊື້ ແລະ ອາດ ກໍຄືລາຄາສະເໜີຂາຍ. ເຊິ່ງວ່າບິດນັ້ນເນາະ ຈະມີຄວາມໝາຍກໍຄືເປັນລາຄາທີ່ໂບຣກເກີນັ້ນຮັບຊື້ຈາກເຮົາ ແລະ ອາດນັ້ນກໍຄືເປັນລາຄາທີ່ໂບຣກເກີສະເໜີຂາຍໃຫ້ກັບເຮົານັ້ນເອງ. ຟັງໆແລ້ວອາດຈະງົງເນາະ, ແຕ່ວ່າຈະອະທິບາຍໃຫ້ເຫັນພາບໃນຕາຕະລາງນີ້ຈະເຂົ້າໃຈງ່າຍກວ່າ. ເຊິ່ງໃນຕາລາງຢູ່ໃນໜ້າຈໍນີ້ ກໍຄືຈະເປັນຕາລາງທີ່ຢູ່ໃນແພລດຟອມການຊື້ຂາຍເລີຍ, ເຊິ່ງໄດ້ມາແຕ້ມເປັນຕົວຢ່າງຄ່າວໆໃຫ້ເບິ່ງ, ຈະບໍ່ໄດ້ເຂົ້າຢູ່ໃນແພລດຟອມຊື້ຂາຍໂດຍຕົງ, ຈະມາແຕ້ມເປັນຕົວຢ່າງເນາະ. ເຊິ່ງຊິມບອນນີ້ກໍຄືເປັນສັນຍະລັກຄ່າເງິນນັ້ນເອງ. ແລະ ບິດກັບອາດກໍຈະຂຶ້ນຢູ່ໃນໜ້າຈໍສະແດງຜົນເລີຍ, ເຊິ່ງຊິມບອນກໍຄືຄ່າເງິນນັ້ນເອງເນາະ, ເປັນສັນຍະລັກຂອງຄູ່ເງິນ ຫຼືວ່າຄ່າເງິນ. ອັນນີ້ຈະເປັນ UJ ເນາະ. ເຊິ່ງລາຄາຈະສະແດງຜົນຢູ່ໃນໜ້າຕ່າງນັ້ນເລີຍ ແລະ ຈະມີບິດກັບອາດ. ເຊິ່ງລາຄາບິດກໍຄືລາຄາທີ່ສະເໜີຊື້ນັ້ນເອງ ຫຼືວ່າລາຄາທີ່ໂບຣກເກີຮັບຊື້ຈາກເຮົາ ແລະ ເຊລກໍຄືລາຄາສະເໜີຂາຍ ກໍຄືລາຄາທີ່ໂບຣກເກີສະເໜີຂາຍກັບເຮົານັ້ນເອງ. ເຊິ່ງທຸກຄົນຈະເຫັນບໍ່ວ່າລາຄາເປັນຫຍັງມັນຄືມີຄວາມແຕກຕ່າງກັນ? ກໍຄືຕົວນີ້ຈະເປັນ 109.110 ແລະ ຕົວນີ້ເປັນ 109.130. ນີ້ແຫຼະເນາະ ລາຄາຂອງການຊື້ຂາຍແນ່ນອນມັນຕ້ອງມີສ່ວນຕ່າງ. ເຊິ່ງລາຄາສະເໜີຊື້ຢູ່ລາຄານີ້ ແລະ ລາຄາສະເໜີຂາຍຢູ່ລາຄານີ້ ແປວ່າມັນມີສ່ວນຕ່າງຢູ່ ທຸກຄົນລອງລົບເບິ່ງ ຈະມີສ່ວນຕ່າງຢູ່ທີ່ 20 ເຊິ່ງໄດ້ຄຳນວນມາໃຫ້ເບິ່ງກັນແລ້ວເນາະ. ເຊິ່ງສ່ວນຕ່າງນີ້ກໍຄືເປັນສ່ວນຕ່າງລະຫວ່າງລາຄາສະເໜີຊື້ກັບລາຄາສະເໜີຂາຍ ເຊິ່ງຈະເອີ້ນວ່າສະເປຣດນັ້ນເອງ. ແລ້ວທຸກຄົນກະອາດຈະງົງໆໜ້ອຍໜຶ່ງ ຖ້າໃຜທີ່ບໍ່ທັນຮູ້ເນາະ. ເຊິ່ງສ່ວນຕ່າງລະຫວ່າງລາຄານີ້ເນາະ ຈະເອີ້ນວ່າເປັນຄ່າທຳນຽມນັ້ນເອງເນາະ ຫຼືວ່າເປັນຄ່າທີ່ເຮົາຕ້ອງຈ່າຍຄ່າບໍລິການໃຫ້ກັບໂບຣກເກີນັ້ນເອງເນາະ. ເພາະວ່າຫຍັງ? ເພາະວ່າໂບຣກເກີເນາະ ແນ່ນອນທີ່ມາໃຫ້ການບໍລິການເຮົາຕ້ອງມີສິ່ງນີ້ເນາະ ກໍຄືຈະໄດ້ຄ່າສະເປຣດໄປເປັນຄ່າທຳນຽມ ຫຼືວ່າຄອມມິດຊັນນັ້ນເອງ. ດຽວຈະອະທິບາຍໃຫ້ທຸກຄົນເຂົ້າໃຈງ່າຍໆອີກເທື່ອໜຶ່ງ ອີກແບບໜຶ່ງເນາະ. ທຸກຄົນລອງນຶກພາບເນາະວ່າມີຮ້ານຂາຍຄຳ ເຊິ່ງຕອນນັ້ນລາຄາທອງຄຳຢູ່ທີ່ 10 ລ້ານເນາະ. ແຕ່ວ່າເວລາທີ່ເຮົາໄປຊື້ທອງນັ້ນເອງເນາະ ຢູ່ຮ້ານທີ່ຂາຍທອງນັ້ນຈະລາຄາ 11 ລ້ານ. 11 ລ້ານ ຂໍໃສ່ເປັນຕົວເລກ 11 ເນາະ. ເຊິ່ງແນ່ນອນວ່າລາຄາທີ່ເຮົາຊື້ ແລະ ລາຄາທີ່ເຮົາຂາຍນັ້ນຈະມີສ່ວນຕ່າງກັນແນ່ນອນ. ລາຄາທີ່ເຮົາຈະໄປຊື້ທອງຄຳຢູ່ໃນຮ້ານນັ້ນກໍຄື 11 ລ້ານເນາະ ແລະ ລາຄາທີ່ເຮົາໄປຂາຍນັ້ນແມ່ນ 10 ລ້ານ. ທຸກຄົນເຫັນສ່ວນຕ່າງບໍ່? ມີສ່ວນຕ່າງເທົ່າໃດເນາະ? 1 ລ້ານເນາະ. ແປວ່າຫຍັງ? ແປວ່າເຮົາຊື້ ເຮົາຈະໄດ້ລາຄາທີ່ແພງກວ່າ ແລະ ເຮົາຂາຍ ເຮົາຈະໄດ້ລາຄາທີ່ຖືກກວ່າ. ແປວ່າລາຄານີ້ຈະຂຶ້ນຢູ່ກັບເຣດການຊື້ຂາຍຂອງຮ້ານໂດຍສະເພາະເນາະ. ໂຕນີ້ເຮົາຈະຍົກເປັນຕົວຢ່າງໃຫ້ເບິ່ງ. ສົມມຸດເຮົາໄປຊື້ທອງຄຳປຶບເນາະ 11 ລ້ານ ເຮົາຊື້ອອກຈາກຮ້ານໄປແລ້ວລະ ແລະ ເຮົາກັບມາຂາຍຄືນ, ແນ່ນອນວ່າເຮົາຈະບໍ່ສາມາດຂາຍຄືນໃນລາຄາ 11 ລ້ານ. ເພາະວ່າຫຍັງ? ເພາະວ່າສ່ວນຕ່າງ 10 ລ້ານທີ່ເອົາໄປຂາຍນີ້ເນາະ ຫຼືວ່າທີ່ຮ້ານຮັບຊື້ກັບເຮົາ ກໍຄືເປັນລາຄາທີ່ຖືກລົງ ເນື່ອງຈາກວ່າສ່ວນຕ່າງກໍຄື 1 ລ້ານ ແລະ 1 ລ້ານນີ້ຈະເປັນສ່ວນຕ່າງທີ່ເປັນຄ່າບໍລິການນັ້ນເອງ ຫຼືວ່າແນ່ນອນວ່າເປີດຮ້ານມາກະຕ້ອງມີກຳໄລແມ່ນບໍ່? ເຊິ່ງສ່ວນຕ່າງທີ່ໄດ້ຈາກການຊື້ຂາຍນີ້ກະຈະເປັນຂອງຮ້ານ ແລະ ເປັນສ່ວນຂອງຄ່າບໍລິການນັ້ນເອງ. ແປວ່າເປັນຊ່ອງວ່າງລະຫວ່າງລາຄາ ຫຼືວ່າສ່ວນຕ່າງນັ້ນເອງ. ສະນັ້ນແລ້ວ ສະເປດກໍຄືຊ່ອງວ່າງລະຫວ່າງລາຄາຊື້ກັບລາຄາຂາຍ ກໍຄືໄດ້ມາເປັນສະເປດ ເປັນຄ່າບໍລິການນັ້ນເອງ ທີ່ເຮົາຕ້ອງເສຍໃຫ້ກັບໂບຣກເກີ. ເຊິ່ງບາງໂບຣກເກີກໍຈະມີສະເປດທີ່ສູງ ສະເປດທີ່ຕ່ຳ ກະແລ້ວແຕ່ໂບຣກເກີເນາະ ຫຼືວ່າແລ້ວແຕ່ຊະນິດຂອງບັນຊີ. ແລະ ເປັນຫຍັງບິດກັບອາດເນາະ? ບາດນີ້ບິດກັບອາດ ເຊິ່ງບິດກັບອາດນີ້ກໍຈະມີສ່ວນໃນການເປີດຄຳສັ່ງຊື້ຂາຍເຊັ່ນດຽວກັນ. ຍົກຕົວຢ່າງ ຕອນທີ່ເຮົາເປີດຄຳສັ່ງບາຍເນາະ ຫຼືວ່າຊື້ຂຶ້ນ, ໃນຂະນະທີ່ເຮົາຊື້ຂຶ້ນນັ້ນ ເຮົາຈະໄດ້ລາຄາທີ່ແພງກວ່າ. ອາດຈະງົງໆໜ້ອຍໜຶ່ງເນາະ, ດຽວຈະເບິ່ງຕາມຕາລາງເລີຍ. ເມື່ອເຮົາອອກຄຳສັ່ງບິດ ຂໍໂທດ, ເມື່ອເຮົາອອກຄຳສັ່ງບາຍ ເຮົາກໍຈະໄດ້ລາຄາທີ່ອາດ ເພາະວ່າຫຍັງ? ເຮົາຊື້ຂຶ້ນ ເຮົາກໍຕ້ອງໄດ້ຜົນຕອບແທນຈາກລາຄາທີ່ສູງຂຶ້ນ. ເພາະສະນັ້ນແລ້ວ ໂບຣກເກີຈະໄປຮັບເຮົາທີ່ລາຄາ 109.130 ຫຼືວ່າລາຄາອາດນັ້ນເອງ. ເພາະວ່າສ່ວນຕ່າງຈະຢູ່ໃນຄຳສັ່ງທີ່ເຮົາອອກຄຳສັ່ງໄປເລີຍ, ເຊິ່ງກໍຄືຄ່າສະເປດນັ້ນເອງ. ເວລາທີ່ເຮົາອອກຄຳສັ່ງປຶບ ເຮົາຈະໄດ້ເສຍສະເປດ, ຄ່າສະເປດນັ້ນເອງ. ແປວ່າຫຍັງ? ໃນຕອນນັ້ນ ສົມມຸດວ່າລາຄາປັດຈຸບັນຢູ່ທີ່ 109.110 ແປວ່າເມື່ອເຮົາອອກຄຳສັ່ງຊື້ຂຶ້ນ ຫຼືວ່າບາຍປຶບເນາະ ເຮົາຈະໄດ້ຢູ່ທີ່ລາຄາອາດ ຫຼືວ່າເປັນລາຄາທີ່ບວກຈາກສະເປດນັ້ນເອງ. ແປວ່າເຮົາຈະຕິດລົບໄປເລີຍ ເມື່ອເຮົາອອກຄຳສັ່ງເນາະ. ເຊິ່ງ 20 ຈຸດນີ້ຈະບໍ່ໄດ້ຫຼາຍເລີຍເນາະ, ບໍ່ໄດ້ຫຼາຍເລີຍ. ທຸກຄົນຕ້ອງໄດ້ໄປລອງເປີດຄຳສັ່ງເອງ ຈຶ່ງຈະເຂົ້າໃຈວ່າສະເປດມັນເປັນແບບໃດ. ເຊິ່ງອັນນີ້ກໍຈະອະທິບາຍໃຫ້ເຫັນພາບກ່ຽວກັບຕາລາງທີ່ຈະສະແດງຜົນໃຫ້ເຮົາ ເມື່ອເຮົາເຂົ້າສູ່ການໃຊ້ງານຂອງແພລດຟອມເນາະ. ຕໍ່ມາກໍຄືຄຳສັ່ງເຊລ. ຄຳສັ່ງເຊລ ຈະຍົກຕົວຢ່າງວ່າລາຄາປັດຈຸບັນຢູ່ທີ່ 109.130. ເມື່ອເຮົາອອກຄຳສັ່ງເຊລ ຫຼືວ່າຊື້ລົງ ແປວ່າເຮົາຈະໄດ້ລາຄາຢູ່ທີ່ 109.110. ແປວ່າຫຍັງ? ເຮົາຈະໄດ້ລາຄາທີ່ຕ່ຳລົງ ເນື່ອງຈາກວ່າບວກກັບຄ່າສະເປຣດໄປນັ້ນເອງ. ແປວ່າຊ່ອງວ່າງໂຕນີ້ເນາະ ຈະເປັນໂຕທີ່ເອີ້ນວ່າ ເວລາທີ່ເຮົາໄປຖືກທາງ ຫຼື ຜິດທາງກໍຕາມເນາະ ຈັ່ງໃດເຮົາກໍຕ້ອງໄດ້ເສຍໃຫ້ກັບໂບຣກເກີນັ້ນເອງ. ເຊິ່ງແປວ່າເຮົາຖືກທາງເນາະ ເຮົາກໍຈະຖົມ ເອີ້ນວ່າຖົມຄ່າສະເປຣດນີ້ໄປ ແປວ່າເຮົາຈະໄດ້ກຳໄລຕາມນັ້ນເລີຍ ແຕ່ວ່າສະເປຣດນີ້ໄດ້ຫັກອອກໄປແລ້ວເນາະ ແລ້ວກະຂາດທຶນ ເຮົາກໍຈະຂາດທຶນເທົ່ານັ້ນເລີຍ ແລ້ວກະສະເປຣດນີ້ໄດ້ຫັກອອກໄປແລ້ວ. ອາດຈະງົງໆໜ້ອຍໜຶ່ງເນາະ. ເຊິ່ງລະຫວ່າງຄຳສັ່ງບາຍກັບຄຳສັ່ງເຊລນີ້ເນາະ ເມື່ອເຮົາອອກຄຳສັ່ງບາຍ ຫຼືວ່າຊື້ຂຶ້ນໄປເນາະ ເຮົາຈະໄດ້ລາຄາຢູ່ທີ່ອາດ ແຕ່ເວລາເຮົາປິດອໍເດີ ເຮົາຈະໄດ້ລາຄານີ້. ແປວ່າລະຫວ່າງການເປີດກັບການປິດເນາະ ກໍຈະມີການໄລ່ສະເປຣດໃສ່ນຳເນາະ. ແປວ່າເວລາເຮົາປິດອໍເດີປຶບເນາະ ເຮົາຈະໄດ້ລາຄາບິດ ຫຼືວ່າເປັນລາຄາທີ່ລົບຈາກສະເປຣດອອກໄປນັ້ນເອງ. ກໍຄືຕອນອອກຄຳສັ່ງເນາະ ຈະບວກຄ່າສະເປຣດເຂົ້າໄປ ແລະ ຕອນປິດຄຳສັ່ງຈະລົບຄ່າສະເປຣດເນາະ. ທີ່ຈິງແລ້ວພາກສ່ວນນີ້ກະຄ່ອນຂ້າງສຳຄັນເນາະ ເມື່ອເວລາທີ່ເຮົາຕ້ອງອອກຄຳສັ່ງໃຫ້ໄດ້ລາຄາທີ່ຄ່ອນຂ້າງດີ. ສະນັ້ນແລ້ວເຮົາກໍຕ້ອງກະຈັງຫວະ ຫຼືວ່າມີການຈັບຈັງຫວະ ເພື່ອໃຫ້ເຮົາໄດ້ຄ່າສະເປຣດຟຣີນັ້ນເອງ. ແຕ່ບໍ່ໄດ້ໝາຍຄວາມວ່າຟຣີ ກໍຄືເປັນ ເຮົາຈະບໍ່ໄດ້ເສຍຄ່າສະເປຣດຫຼາຍນັ້ນເອງເນາະ ກໍຄືເຮົາຈະໄດ້ກຳໄລສ່ວນຕ່າງເພີ່ມຂຶ້ນອີກ ຈາກການທີ່ເຮົາຖ້າຈັງຫວະໃນການເຂົ້າອໍເດີ. ເຊິ່ງໃນພາກສ່ວນນີ້ທຸກຄົນຕ້ອງໄດ້ໄປລອງອອກຄຳສັ່ງເອງຈຶ່ງຈະເຂົ້າໃຈ. ເຊິ່ງອັນນີ້ກໍຄືຈະໃຫ້ທຸກຄົນຮູ້ ເພື່ອເວລາອອກຄຳສັ່ງຈະບໍ່ໄດ້ງົງວ່າເປັນຫຍັງມັນຈຶ່ງຕິດລົບ ແລະ ເປັນຫຍັງເວລາເຮົາປິດເຮົາເປີດມັນຈຶ່ງໄດ້ລາຄານີ້.